ວັນທີ 29 ເມສາ 2026 ນີ້, ສະຫະພັນກຳມະບານແຂວງຫົວພັນ ນຳໂດຍສະຫາຍນາງ ພອງທຳ ທຳມະທອງ ກຳມະການພັກແຂວງ ຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານແຂວງ ພ້ອມດ້ວຍທີມງານ ໄດ້ນຳເອົາກະຕ່າຂອງຂວັນອວຍພອນສີ່ທະນາຄານ ຄື ທະນາຄານນະໂຍບາຍ, ທະນາຄານພັດທະນາລາວ, ທະນາຄານການຄ້າ ແລະ ທະນາຄານສົ່ງເສີມ ຢູ່ທີ່ຫ້ອງປະຊຸມຊັ້ນ 3 ທະນາຄານນະໂຍບາຍ ເນື່ອງໃນໂອກາດວັນກຳມະກອນສາກົນ ຄົບຮອບ 140 ປີ 1 ພຶດສະພາ 1886 ເຖິງ 1 ພຶດສະພາ 2026 ໂດຍໄດ້ຮັບກຽດຕ້ອນຮັບຢ່າງອົບອຸ່ນຂອງສະຫາຍ ບຸນເຊີຍ ແກ້ວນາຕານ ເລຂາພັກຮາກຖານ ຫົວໜ້າທະນາຄານນະໂຍບາຍແຂວງຫົວພັນ ພ້ອມດ້ວຍຄະນະ ຜູ້ຕາງໜ້າຈາກບັນດາທະນາຄານ ແລະ ພະນັກງານທະນາຄານນະໂຍບາຍເຂົ້າຮ່ວມ. ໂອກາດນີ້ ສະຫາຍນາງ ພອງທຳ ທຳມະທອງ ກຳມະການພັກແຂວງ ຄະນະບໍລິຫານງານສູນກາງສະຫະພັນກຳມະບານລາວ ປະທານສະຫະພັນກຳມະບານແຂວງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການເຕີບໃຫຍ່ເຂັ້ມແຂງ ການບໍລິການລູກຄ້າ ໃນຕະຫຼອດໄລຍະຜ່ານມາຂອງສີ່ທະນາຄານ, ພ້ອມທັງກ່າວອວຍພອນໄຊອັນປະເສີດມາຍັງພະນັກງານລັດຖະກອນທະນາຄານທຸກສະຫາຍ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ປະສົບຜົນສຳເລັດໃນໜ້າທີ່ວຽກງານທີ່ພັກລັດຂັ້ນເທິງມອບໝາຍໃຫ້. ໃນຕອນທ້າຍ, ສະຫາຍ ບຸນເຊີຍ ແກ້ວນາຕານ ຫົວໜ້າທະນາຄານນະໂຍບາຍ ໄດ້ຕາງໜ້າທັງສີ່ທະນາຄານ ໄດ້ກ່າວສະແດງຄວາມຂອບໃຈມາຍັງສະຫາຍນາງ ພອງທຳ ທຳມະທອງ ພ້ອມດ້ວຍທີມງານ ທີ່ໄດ້ນຳເອົາຂອງຂວັນ ແລະ ຄຳອວຍພອນ ທີ່ໄດ້ສະແດງເຖິງຄວາມສຳຄັນຂອງວັນກຳມະກອນສາກົນ, ພ້ອມທັງສະແດງຄວາມຂອບໃຈຢ່າງສູງຕໍ່ຄວາມສະໜິດແໜ້ນຮັກແພງສາມັກຄີ, ພ້ອມກັນສືບຕໍ່ເສີມຂະຫຍາຍ ແລະ ຮັກສາມູນເຊື້ອອັນດີງາມໃຫ້ໝັ້ນຄົງຕະຫຼອດໄປ. ໂອກາດດຽວກັນນີ້, ສະຫາຍນາງ ພອງທຳ ທຳມະທອງ ພ້ອມດ້ວຍທີມງານ ຍັງໄດ້ເຂົ້າອວຍພອນ ຫໍແກ້ວບຸດທິແຂວງຫົວພັນ ໂດຍໃຫ້ກຽດຕ້ອນຮັບຂອງສະຫາຍນາງ ສິນີນາດ ວິບຸນສິນ ຜູ້ຈັດການພະແນກຕ້ອນຮັບຫໍແກ້ວບຸດທິ ພ້ອມດ້ວຍຄະນະ ແລະ ພະນັກງານເຂົ້າຮ່ວມ.